ຕອນນີ້ເພິ່ນຍັງໂສດເນາະ ມີລູກສອງຄົນຊື່ໆ ມັນບໍ່ລວມເນາະພີ່ນ້ອງ. ນີ້ງາມຢູ່ເດ້. ໂອ້ ດຽວນີ້ພີ່ນ້ອງເຮົາຍັງເລັ່ງມືເລັ່ງເຄື່ອງເນາະພີ່ນ້ອງເນາະ. ເຈົ້າຂອງເຮືອນໄດ້ຢູ່. ຢູ່ບ່ອນນັ້ນຕູບຢູ່ສວນເຂົາເນາະພີ່ນ້ອງເນາະ. ນີ້ກໍເປັນການອັນລັກຕອກເນາະ. ກໍກຣາບສະຫວັດດີໝົດສູ່ຄູ່ຄົນນະຄັບ. ມື້ນີ້ມາພົບກັບຜົມອີກແລ້ວນະຄັບ ແອກຣອດເຊເວັນ. ຄືວັນນີ້ເຮົາຊິມາກ່ຽວເຂົ້າ ອັນກ່ຽວເຂົ້າຄັ້ງແລກເນາະພີ່ນ້ອງເນາະ. ອັນເປັນຄັ້ງແລກຂອງອັນປີນີ້ເລີຍນະຄັບ. ອັນໄປກ່ຽວເຂົ້າພີ່ນ້ອງເຮົາເນາະ ໄປຊ່ວຍພີ່ນ້ອງເຮົາກ່ຽວເຂົ້າເດີ ນະຄັບທ່ານຜູ້ຊົມ. ແບບວ່າເຂົາໃສ່ສະມາຄົມເນາະ ເຂົາເອົາສະມາຄົມໄປ ແຕ່ວ່າເຮົາກໍໄປຊ່ວຍເຂົາແດ່ ແລ້ວເອົາສະມາຄົມໄປນຳເນາະພີ່ນ້ອງເນາະ. ມາ ເຮົາໄປກ່ຽວເຂົ້ານຳກັນເລີຍພີ່ນ້ອງ ໄປ. ດຽວນີ້ເຮົາພີ່ນ້ອງເນາະ ເຮົາກໍມາຮອດອັນຢູ່ບ່ອນອັນຕູບຢູ່ສວນເຂົາເນາະພີ່ນ້ອງເນາະ. ທາງນີ້ກໍເປັນການອັນລັກຕອກເນາະ ເກັບຕອກເນາະ ອັນເຮັດມາຕອກອັນພັນເຂົ້າເນາະພີ່ນ້ອງເນາະ. ທາງອີ່ພໍ່ເພິ່ນກໍເຮັດອັນຕອກເນາະ ເນາະ ເຮັດຕອກມັດເຂົ້າເນາະພີ່ນ້ອງ. ໂຕນີ້ແມ່ນຕອກເດີພີ່ນ້ອງເດີ ຕອກ. ໂອ້ ບໍ່ແມ່ນທຳມະດາເດ້ ບໍ່ມີສີມືເຮັດບໍ່ໄດ້. ນີ້ ອັນນີ້ກໍເຢັນເຫຼົ້າເນາະພີ່ນ້ອງເນາະ. ນັ້ນກໍເຮັດຕອກຄືກັນ. ທາງພໍ່ແມ່ພີ່ນ້ອງກໍນັ່ງພັກເນາະພີ່ນ້ອງເນາະ. ເຕັມແຕ່ຄົນນັ່ງພັກເນາະ. ທາງສະມາຄົມເຂົານັ່ງພັກເນາະ ບາງຄົນກໍມີການເຢັນເຫຼົ້າເຢັນຫຍັງເນາະພີ່ນ້ອງເນາະ. ປ້າ ພີ່ນ້ອງເບິ່ງເຂົ້າເນາະ ມັນກຶບເນາະ. ນີ້ພີ່ນ້ອງເຮົາກໍກຳລັງກ່ຽວຢູ່ເນາະພີ່ນ້ອງ. ກ່ຽວເງາະເນາະ ມັນຄ່ອນຂ້າງລຳບາກ ອັນມັນເຂົ້າມັນກຶບ ມັນເຈົ້ານີ້ເນາະ. ໂອ້ ສູ້ໆເດີພີ່ນ້ອງນະ. ຮ້ອນໄດ໋ພີ່ນ້ອງ. ກ່ຽວເຂົ້າເນາະ. ນີ້ ອັນນີ້ຜູ້ສາວເດ້ ຜູ້ສາວກ່ຽວເຂົ້າກໍເກັ່ງເດ້. ເພິ່ນກໍເປັນແມ່ຮ້າງຢູ່ເນາະ ມີລູກສອງຄົນເນາະ. ໃຜສົນໃຈລະມາເອົາເພິ່ນເດີ. ຕອນນີ້ເພິ່ນຍັງໂສດເນາະ ມີລູກສອງຄົນຊື່ໆ ມັນບໍ່ລວມເນາະພີ່ນ້ອງ. ບໍ່ຢອກ ບໍ່ຢອກເນາະ ບໍ່ຢອກເນາະ. ນີ້ງາມຢູ່ເດ້. ເອີ ເບິ່ງເອົາເອງເດີຄັບພີ່ນ້ອງ. ຮ້ອນກໍຮ້ອນ ເງາະກໍກຶບເນາະ. ມັນຄ່ອນຂ້າງຍາກໜ້ອຍໜຶ່ງເນາະ. ພຸ້ນ ເຂົ້າມັນຄ່ອນຂ້າງຍາກເດ້ພີ່ນ້ອງ. ທີໜຶ່ງກໍຊິແລ້ວແລ້ວເນາະ. ແລ້ວ ແລ້ວ ໂອ້ ຍຸງ. ເອີ ມັນກຶບເນາະ. ເຈົ້າຢາກກິນເບຍບໍ່? ເອີ ຢາກກິນເບຍ ຢາກກິນເບຍ. ຕອນເຮັດວຽກນັ້ນບໍ່ຄືຕອນຍົກຈອກເນາະຫຼານເນາະ. ໂອ້ ໄດ້ສະບາຍບໍ່? ໂອ້ ບາບເຮັດວຽກນີ້ ໂອ້ຍ ໃສ່ເລືອດນີ້ ບາບເອີຍ ບາບ ບາບ. ເພິ່ນວ່າບາບວ່າຊັ້ນ. ສະມາຄົມບໍ່ອັນນີ້? ພີ່ນ້ອງເຮົາເຮັດວຽກໄປກໍເມື່ອຍໄປກໍມ່ວນໄປເນາະພີ່ນ້ອງເນາະ. ເຈົ້ານີ້ໜ້າຢາກສ້າງຕະຫຼົກນີ້. ໂອ້ຍ ຕະໂຍກ ຕະໂຍກ ນີ້ແມ່ນໂຄດລະ ຕະຫຼົກ ມານັກແມ່ນພາສາກຳມູ ເອົາພາສາລາວແທ້ຄືກັບອັນນ່າ ດູມັນໄດ້ບໍ່ນີ້ພີ່ນ້ອງ? ຄືກັບຝຣັ່ງມັນຊະ. ເພິ່ນດູມັນໄດ້ພີ່ນ້ອງ ຍັງໂສດຢູ່ເດີ. ໂສດຢູ່ ເປັນບ້າ ນີ້ຂອໂທດ ເປັນທະຫານຢູ່ນຳກັນເນາະ ໂຕຕານຢູ່ອັນນ່າ ຕີເຄື່ອງພັດເຮືອ. ໂອ້ ມີປືນນະ ໄມ່ໄດ້ແອບດອກ ຈະມີກໍມີແຕ່ແຄ່ດຽວນີ້ແຫຼະ. ພີ່ນ້ອງເອີຍ ພີ່ນ້ອງເອີຍ ດຽວນີ້ເຮົາກໍໃກ້ມໍ່ໆຊິກັບບ້ານແລ້ວເນາະ. ບັດນີ້ກໍເລີ່ມກູດແລ້ວ ພີ່ນ້ອງເຮົາກໍເລີ່ມລັດວຽກເນາະດຽວນີ້. ສູ້ໆເດີພີ່ນ້ອງ. ເບິ່ງຜູ້ສາວ ຜູ້ສາວເຂົາເຮັດວຽກ ໂອ້ ຂະຫຍັນເນາະພີ່ນ້ອງເນາະ. ເຕັມແຕ່ຄົນດຸໝັ່ນທັງນັ້ນເດ້. ວຽກແບບໂບຮານໂບຮານເນາະ ບໍ່ມີຈັກ ບໍ່ມີອຸປະກອນທີ່ທັນສະໄໝ ຍັງໃຊ້ຂ້ຽວໃຊ້ມີດຄືເກົ່າເນາະພີ່ນ້ອງເນາະ. ຂ້ຽວໂຕນີ້ເດ້. ຊ້ຳ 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 ເຂົາຊ້ຳເນາະ. ກ່ຽວເຂົ້າ ກ່ຽວແບບນີ້ພີ່ນ້ອງເອີຍ. ຊ້ຳວ່າມີລູກງາມວ່າຊັ້ນ. ເອື້ອຍເພິ່ນຊ້ຳເນາະ. ແມ່ເພິ່ນກໍຊ້ຳ. ມັດໄວ້ເນາະພີ່ນ້ອງເນາະ. ມີເນາະພີ່ນ້ອງ ຕໍ່ສູ້ໄປນຳກັນເນາະ. ໂອ້ ດຽວນີ້ພີ່ນ້ອງເຮົາຍັງເລັ່ງມືເລັ່ງເຄື່ອງເນາະພີ່ນ້ອງເນາະ. ອັນນີ້ກໍຜູ້ສາວນະ ເຈົ້າຂອງເຮືອນເຂົາແຫຼະ. ຢາກເປັນເຂີຍລະມາເດີ ທາງບົກຈົງ. ນີ້ອ້າຍບ່າວກໍຍັງໂສດຢູ່ເດີ. ໂສດຢູ່ບໍ່ສ່ຽວ? ໂສດຕະຫຼອດເວລາເນາະເພິ່ນວ່າ. ໂອ້ ພີ່ນ້ອງເອີຍ ດຽວນີ້ຫຼັງຈາກທີ່ເຮົາກ່ຽວເກືອບຊິໝົດມື້ເນາະ ພີ່ນ້ອງເຮົາກໍມານັ່ງພັກໜ້ອຍໜຶ່ງ ພັກຕາມຂອບແບບນີ້ແຫຼະເນາະພີ່ນ້ອງເນາະ. ນັ່ງພັກແບບນີ້ເນາະພີ່ນ້ອງ. ນັ້ນ ໂອ້ ມີຜູ້ພັກຄົນເຂົາ ພັກທາງນັ້ນກໍຍັງພັກເນາະ. ໂອ້ ຢູ່ພຸ້ນກໍຍັງມີສາມຄົນພີ່ນ້ອງ. ມາພີ່ນ້ອງ ດຽວນີ້ກໍຮອດໂມງຮອດເວລາທີ່ເຮົາຊິກັບບ້ານແລ້ວເນາະ. ພີ່ນ້ອງກໍ ສຳລັບຄລິບນີ້ກໍເປັນການກ່ຽວເຂົ້າເນາະ ຄັນແພນເນາະ. ນີ້ຢູ່ນຳຄັນແພນເນາະ ເອົາໄປກ່ຽວເຂົ້າ ຮອດໂມງແລ້ວເຮົາກໍກັບເນາະພີ່ນ້ອງເນາະ. ຮອດໂມງຮອດເວລາແລ້ວກໍກັບເລີຍພີ່ນ້ອງ 4 ໂມງເຄິ່ງເນາະ. ສະມາຄົມເຂົາວ່າ 4 ໂມງເຄິ່ງເຮົາກັບເນາະ. ດຽວນີ້ກໍກັບພີ່ນ້ອງ ດຽວກັບບ້ານ. ຊື່ວ່າການກ່ຽວເຂົ້າມື້ນີ້ກໍຍັງບໍ່ແລ້ວເນາະພີ່ນ້ອງ ຍັງເຄິ່ງໜຶ່ງເນາະ ຄັນແພນເນາະ. ແມ່ນລະ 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 ມື້ນີ້ນີ້. ຄລິບນີ້ກໍຊິລາທ່ານຜູ້ຊົມໄປພຽງເທົ່ານີ້ເນາະ ແລ້ວເຈີກັນຄລິບໃໝ່. ຝາກກົດໄລກົດແຊໃຫ້ແດ່ ຊ່ວງນີ້ຍອດວິວ ຍອດໃຈ ຍອດໄລຕົກ ຕົກພີ່ນ້ອງເອີຍ. ແນວໃດກໍຝາກກົດໄລກົດແຊໃຫ້ແດ່. ບາຍບາຍ ເຈີກັນຄລິບໃໝ່.